ວ່າພີ່ນ້ອງເອີຍ ເປັນຈັ່ງໃດຊະ ຄືເຫັນທາງນ້ອງວ່າໃນເລື່ອງດິນ ໄກບໍ່? ເພິ່ນ ນ້ອງກໍຍັງບໍ່ຮູ້ ເພາະວ່າເພິ່ນບອກນຳພໍ່ຂອງນ້ອງນະ. ບໍ່? ໂດຍ ເພິ່ນ ຖ້າວ່າພໍ່ເພິ່ນບອກ ຖ້າວ່າເບົາແບບຢາກເຫັນຢາກຫຍັງບອກ ເພິ່ນກໍໃຫ້ໂທລົງໄປຫາເພິ່ນກໍໄດ້ ຕິດຕໍ່ລົງໄປຫາເພິ່ນກໍໄດ້. ບໍ່ຢູ່ແຖວນີ້ແມ່ນບໍ່? ໂດຍ. ໂອ້. ເພິ່ນວ່າຢາກໄປພຸ້ນ. ຍ້າຍໄປພຸ້ນອີກ. ໂດຍ ເພາະວ່ານ້ອງກໍບໍ່ທັນໄດ້ໄປເບິ່ງນຳເພິ່ນນະ ມີແຕ່ວ່າເພິ່ນມາບອກມື້ເຊົ້ານີ້ວ່າມີຄົນຖາມຢາກຂາຍດິນວ່າ. ເພາະວ່າທາງບໍ່ຈິດເອງກໍມີຄອມເມັນ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນຖາມຢູ່ພີ່ນ້ອງເອີຍເດີ ແຕ່ກໍບໍ່ໄດ້ມີງົບຫຼອກພີ່ນ້ອງເອີຍເນາະ. ເພິ່ນເຈັບແບບເພິ່ນປັ້ນທ້ອງເພິ່ນນະບາງຄືນ. ປັ້ນບໍ່? ໂດຍ ຖາມຫຼາຍຄົນເພິ່ນກໍວ່າຖ້າປັ້ນນະ ອີກບໍ່ດົນກໍໜ້າຊິໄດ້ ເພິ່ນວ່າຊີ້ນະ. ຫັ້ນນະ. ຖາມຜູ້ໃຫຍ່ຜູ້ຫຍັງເພິ່ນຫຼາຍຄົນ ເພິ່ນກໍວ່າອີກບໍ່ດົນກໍໜ້າຊິໄດ້. ແມ່ນບໍ່? ເອົານ້ອງຕຸກບາຍໃຫ້ບ່າວເບິ່ງເດີ. ນີ້ໆໆ ແມ່ນໆເນາະ ຂໍອະນຸຍາດເດີພີ່ນ້ອງເດີ. ນີ້ໆ ພໍໄດ້. ໂອ້ ແມ່ນນີ້ເນາະ. ໂດຍ. ຂໍອະນຸຍາດເດີພີ່ນ້ອງເດີ ຂໍອະນຸຍາດນະ ອັນນີ້ເດ້ ນີ້ເດ້ ໃຫຍ່ເດ້ ອັນນີ້ແມ່ນບໍ່ 4-5 ເດືອນນີ້ເນາະ. ໂດຍ ເພາະວ່າເພິ່ນເວົ້າວ່າຜູ້ລາງຄົນເຂົາວ່າເຈັບປັ້ນເລີຍແບບ ເພິ່ນກໍວ່າໜ້າຊິໄດ້ ໜ້າບໍ່ດົນນີ້ຊິໄດ້. ພີ່ນ້ອງເອີຍ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ທຸກໆທ່ານເນາະ. ພົບພໍ້ກັບບໍ່ຈິດຄືເກົ່າ. ພໍ່ແມ່ພີ່ນ້ອງ FC ເພິ່ນຕິດຕາມບໍ່ຈິດມາເນາະ 90,000 ເນາະ 5,308 ທ່ານ ພີ່ນ້ອງເອີຍ ປັດຈຸບັນນີ້ກໍໄດ້ ດີໃຈຫຼາຍເນາະ ໃກ້ຊິຮອດແສນຊັບແລ້ວ. ເປັນກຳລັງໃຈໃຫ້ເດີພີ່ນ້ອງເນາະ. ເຂົ້າມາເບິ່ງມາຊົມແລ້ວ ທ່ານໃດທີ່ວ່າຍັງບໍ່ທັນໄດ້ຕິດຕາມກໍຕິດຕາມໃຫ້ແດ່ເດີເນາະ. ພໍຊິໄດ້ຮອດແສນຊັບນຳໝູ່ນຳຄູ່ເພິ່ນເນາະ. ເຮັດຢູທູບມາ 3 ຊິເຂົ້າ 4 ປີແລ້ວພີ່ນ້ອງເອີຍເນາະ. ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເນາະ. ແລ້ວກໍຂໍຂອບຄຸນຂອບຄຸນ FC ຫຼາຍໆ ທີ່ຕິດຕາມບໍ່ຈິດມາຕະຫຼອດ ຕັ້ງແຕ່ຊ່ວງເຮັດຢູທູບໃໝ່ໆ ຈົນຮອດປັດຈຸບັນນີ້ເດີ. ຂໍໃຫ້ຢູ່ດີມີແຮງພີ່ນ້ອງເອີຍ. ສິ່ງທີ່ເວົ້າມານີ້ກໍດີໃຈພີ່ນ້ອງເນາະ. ດີໃຈທີ່ວ່າທາງ FC ເພິ່ນຕິດຕາມກັນເຂົ້າມາເລື້ອຍໆເນາະ. ຄອມເມັນກັນເຂົ້າມາໃຫ້ກຳລັງໃຈ. ມື້ນີ້ພີ່ນ້ອງເອີຍເນາະ ຄືເກົ່າເຊັ່ນເດີມ ຄືເກົ່າເຊັ່ນເຄີຍ ຢູ່ທີ່ເຮືອນຂອງທາງນ້ອງຕຸກເນາະ. ນ້ອງຕຸກ FC ເພິ່ນກໍຫຼາຍໆຄົນຄິດນະ ແມ່ນບໍ່ ບໍ່ຈິດ 16 ປີວະ. ບໍ່ຈິດວ່າຊິຢູ່ໃນ 15 ເນາະ 15 15 ຊິຍ່າງເຂົ້າ 16 ເດີພີ່ນ້ອງເດີເນາະ. ວ່ານ້ອງເພິ່ນຍັງນ້ອຍເນາະ 14 ນີ້ ແມ່ນບໍ່ 14 ເນາະພີ່ນ້ອງເນາະ. ເນາະ ມັນຊິຢູ່ໃນ 15 ນີ້ແຫຼະພີ່ນ້ອງ 15 ຍ່າງເຂົ້າ 16 ນີ້ແຫຼະເນາະ. ແລ້ວກະຫຼາຍທ່ານເນາະ ເພິ່ນກະສົງສານເນາະ ສົງສານທາງນ້ອງເພິ່ນ ສົງສານທາງນ້ອງເພິ່ນ. ທາງບໍ່ຈິດເອງກະເລີຍ ເອົ້າ ມາຖ່າຍອັບເດດ ກະໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງຜູ້ຫຼັກຜູ້ໃຫຍ່ເພິ່ນກະຫຼາຍທ່ານຢູ່ເນາະ. ຕັ້ງແຕ່ທາງນ້ອງເພິ່ນຖືພາຄາທ້ອງນີ້ກະໄດ້ ສິ່ງທີ່ຄິດຢູ່ປັດຈຸບັນນີ້ກະຄືໃນເລື່ອງບ່ອນພັກບ່ອນເຊົາເນາະ. ກະມີ FC ຫຼາຍທ່ານເພິ່ນກະຄອມເມັນກັນຕ່າງໆນານາ. ບາງທ່ານເພິ່ນກະວ່າ ອ້າວເນາະ ແມ່ນແລ້ວ ດີແລ້ວນ້ອງຕຸກເອີຍ ເຮົາມີຄອບຄົວເຮົາແລ້ວເນາະ ເຮົາກະຍ້າຍອອກມາຢູ່ຊະ ມີໜ້ອຍກະກິນສົມເຮົາເນາະ ມີໜ້ອຍມີຫຼາຍກະກິນຊ່ຳຂອງເຮົານີ້ນະພີ່ນ້ອງເນາະ. ເຮົາກະບໍ່ໄດ້ແບບວ່າ ມັນກະຊິບໍ່ຫຍຸ້ງບໍ່ຍາກປານໃດວ່າຊັ້ນ ເພາະວ່າຄອບຄົວເພິ່ນກະຫຼາຍເດ້ພີ່ນ້ອງເນາະ ຫາຫຼາຍຄົນຢູ່ ທັງພໍ່ທັງແມ່ເພິ່ນກະສີ່ຄົນແຫຼະເນາະ. ທັງນ້ອງໄລກະ ເພິ່ນກະກັບເມຍເພິ່ນ FC ເພິ່ນກະຄອມເມັນກັນເຂົ້າມາຢູ່ ເປັນຫຍັງຄືບໍ່ຢູ່ກັບທາງນ້ອງໄລວ່າຊັ້ນ. ບໍ່ຄິດວ່າກະ ອັນນີ້ມັນຂຶ້ນຢູ່ກັບຄວາມສະດວກ ຫຼືວ່າຄວາມພໍໃຈຂອງທາງນ້ອງເພິ່ນ ບໍ່ຄິດ ຢ້ານແບບວ່າຢູ່ນຳປ້ານຳລຸງ ມັນຄືບໍ່ຄັກຄືເຮືອນຕົວເອງແບບນີ້ນະພີ່ນ້ອງເອີຍ. ຊິແມ່ນແນວນັ້ນບໍ່? ທາງບໍ່ຈິດເອງກະ ໃນເລື່ອງຄວາມຄິດຂອງບໍ່ຈິດເນາະ ກະດີໃຈພີ່ນ້ອງເນາະ FC ເພິ່ນຄອມເມັນກັນເຂົ້າມານີ້ກະໄດ້ ໃຫ້ຄຳປຶກສາມາຫຼາຍຄອມເມັນ ແລ້ວກະມີຄອມເມັນເນາະ FC ເພິ່ນຄອມເມັນກັນເຂົ້າມາວ່າຫາ ບ່ອນພັກບ່ອນເຊົາໃຫ້ເພິ່ນແດ່ ບ່າວຈິດເອີຍ ເວລາຄອດລູກຄອດເຕົ້າ ມັນຈັ່ງສະດວກສະບາຍ ມັນຈັ່ງບໍ່ຍາກວ່າຊັ້ນ. ກະອັນນີ້ກະສຸດແລ້ວແຕ່ທາງຜູ້ຫຼັກຜູ້ໃຫຍ່ເພິ່ນເດີພີ່ນ້ອງເດີເນາະ ແລ້ວແຕ່ເພິ່ນຊິຄິດເຫັນທາງນ້ອງຕຸກເພິ່ນ. ຕອນນີ້ກະຢູ່ນຳກະຕ໊ອບໄປກ່ອນ. FC ເພິ່ນກະວ່າບັດຄອດລູກຄອດເຕົ້າມາແລ້ວ ມັນຊິເປັນຈັ່ງໃດວ່າຊັ້ນ ຊິຢູ່ຈັ່ງໃດນີ້ກະໄດ້. ອັນນີ້ກະລໍເບິ່ງ ລໍຊົມ ລໍເບິ່ງລໍຊົມໄປພີ່ນ້ອງເອີຍເນາະ. ແລ້ວກະຫຼັກໆເລີຍ FC ເພິ່ນວ່າບໍ່ໄດ້ຍິນສຽງເນາະ ບໍ່ໄດ້ຍິນສຽງນ້ອງຕຸກ ໃຫ້ບ່າວຈິດຊື້ໄມແດ່ເດີວ່າຊັ້ນ. ກຳລັງຢູ່ພີ່ນ້ອງເອີຍເນາະ ກຳລັງຢູ່ ກຳລັງເກັບເງິນຢູ່. ຄືເວົ້າແດ່ແຫຼະ ເຮົາຊື້ຢ່າງໜຶ່ງບັດບໍ່ໄດ້ຢ່າງໜຶ່ງ ຈັບໜ້າດຸດຫຼັງ ຈັບຫຼັງດຸດໜ້າຢູ່ພີ່ນ້ອງເອີຍ. ກະເລີຍ ກະເອົາ ອົດເອົາກ່ອນເດີພີ່ນ້ອງເດີເນາະ ດຽວຊິໃຫ້ກັບທາງນ້ອງເພິ່ນເວົ້າດັງກວ່ານີ້ເນາະ. ຊ່ວງນີ້ກະອົດໆໄປກ່ອນ ເຂົ້າມາແລ້ວຢ່າຟ້າວກົດຂ້າມໂຄສະນາເດີພີ່ນ້ອງເດີເນາະ. ໄປຊະເນາະ ດຽວບ່າວຈິດເອງຊິເຂົ້າໄປຫາທາງນ້ອງເພິ່ນ ແລ້ວກະຊິຖາມໄຖ່ເບິ່ງກ່ອນເນາະພີ່ນ້ອງເນາະ. ໄປຊະພີ່ນ້ອງເອີຍ. ພີ່ນ້ອງເອີຍ ໂອ້ຍ ລົມແທ້ນີ້ເນາະ ລົມແທ້ລົມວ່າ ພີ່ນ້ອງເອີຍເນາະ. ເອົາ ດຽວຊິມາກັບທາງນ້ອງໆເພິ່ນຄືເກົ່າ ມື້ນີ້ກໍໄດ້ເນາະ. ພາກັນກິນເຂົ້າກິນນ້ຳນະບໍ່? ຍັງ ຍັງບໍ່? ສະບາຍດີ ສະບາຍດີ ນ້ອງໄຊ. ຢ່າໃຫ້ທາງນ້ອງເພິ່ນກິນເດີ. ໂດຍ. ນ້ຳອັດລົມລະວ່ານະ. ໂດຍ. ນ້ຳອັດລົມເດ້ ກະລຳ ນີ້ໆ ແບບນີ້ແຫຼະນີ້. ນ້ອງບໍ່ໃຫ້ເພິ່ນກິນຢູ່ແລ້ວ ພວກນ້ຳໂຄກ ນ້ຳເປັບຊີ ພວກນ້ຳນົມ ນ້ອງບໍ່ໄດ້ໃຫ້ເພິ່ນກິນ. ບໍ່ຕ້ອງໃຫ້ກິນ ກິນນົມເອົາເນາະ ກິນນົມເອົາ. ເອົາ ພີ່ນ້ອງເອີຍ ຄືເກົ່າເຊັ່ນເດີມເນາະ. ມື້ນີ້ກະໄກບໍ່ ມື້ນີ້ເປັນຈັ່ງໃດ ບ່ອນເຂົາເຈົ້າຕັດອ້ອຍ? ໂດຍ ເພິ່ນຖາມເພິ່ນແລ້ວ ເພິ່ນວ່າໄກ. ໄກບໍ່? ໂດຍ ເພິ່ນວ່າຄັນຊິທ່ຽວໄປທ່ຽວມານະ ມັນຍາກ ເພິ່ນບໍ່ຢາກໃຫ້ໄປ. ຍາກບໍ່? ໂດຍ. ມັນໄກເນາະ. ສອງມື້ສາມມື້ແລ້ວຈະໄດ້ປູກອ້ອຍ ວັນທີ 13 ພຸ້ນ. ຄັນຊິໄປບັດ ຄັນຊິໄປນອນບັດ ນ້ອງເປັນຫ່ວງນ້ອງຕຸກແດ່ເນາະ. ໂດຍ. ເປັນຫ່ວງນ້ອງຕຸກນຳແດ່. ກັບອີກຢ່າງ ເພາະວ່າຫົວໜ້າເພິ່ນກໍສັ່ງການມາແລ້ວນະ. ສັ່ງການແບບໃດ? ເພິ່ນວ່າວັນທີ 13 ຈັ່ງຈະໄດ້ປູກອ້ອຍນະ. ວັນທີ 13 ຈັ່ງປູກເນາະ. ໂດຍ. ວັນທີ 12 ເດ້. ມື້ນີ້ວ່າເດ້ ມື້ນີ້ວັນທີຫຍັງ? 12. 12 ຮະ. 12 ກໍແມ່ນ 11 12 ປະມານນີ້. ທັງເບິ່ງວ່າມັນໄກເນາະ. ໂດຍ. ມັນໄກສ່ຳໃດເນາະ. ໂດຍ. ຖ້າຫາກວ່າໄກເກີນທີ່ວ່າເຮົາຊິທ່ຽວໄປທ່ຽວມາໄດ້. ໂດຍ. ເຮົາຈຶ່ງຢຸດເນາະ. ໂດຍ. ຖ້າຢຸດນີ້ຄືບໍ່ໄດ້ເດ້ເນາະ ທາງນ້ອງ. ໂດຍ ກໍບໍ່ໄດ້ແຫຼະ. ບໍ່ໄດ້ເດ້ຖ້າຢຸດເນາະ. ນ້ອງຕຸກເປັນຈັ່ງໃດ ທ້ອງໄສ້ມື້ນີ້? ເຈັບຢູ່. ເຈັບບໍ່? ມັນເຈັບແບບໃດ? ເພິ່ນເຈັບແບບເພິ່ນປັ້ນທ້ອງເພິ່ນນະ ບາງຄືນ. ປັ້ນບໍ່? ໂດຍ. ຖາມຫຼາຍຄົນເພິ່ນກໍວ່າຖ້າປັ້ນນະ ອີກບໍ່ດົນກໍໜ້າຊິໄດ້ ເພິ່ນວ່າຊີ້ນະ. ຫັ້ນນະ. ຖາມຜູ້ໃຫຍ່ຜູ້ຫຍັງເພິ່ນຫຼາຍຄົນ ເພິ່ນກໍວ່າອີກບໍ່ດົນກໍໜ້າຊິໄດ້. ແມ່ນບໍ່? ເອົານ້ອງຕຸກບາຍໃຫ້ບ່າວເບິ່ງເດີ. ນີ້ໆໆ ແມ່ນ ແມ່ນເນາະ. ຂໍອະນຸຍາດເດີພີ່ນ້ອງເດີ. ນີ້ໆ ພໍແລ້ວ. ໂອ້ ແມ່ນນີ້ເນາະ. ໂດຍ. ຂໍອະນຸຍາດເດີພີ່ນ້ອງເດີ ຂໍອະນຸຍາດນະ. ນີ້ເດ້ ນີ້ເດ້ ໃຫຍ່ເດ້ນີ້ ແມ່ນບໍ່? 4-5 ເດືອນນີ້ເນາະ. ໂດຍ. ເພາະວ່າເພິ່ນເວົ້າວ່າຜູ້ລາງຄົນເຂົາວ່າເຈັບປັ້ນເລີຍໆ ແບບເພິ່ນກໍວ່າໜ້າຊິໄດ້ ໜ້າບໍ່ດົນນີ້ຊິໄດ້. ໂອ້ ໜັກບໍ່? ໜັກບໍ່? ເຈົ້າເດ້ເນາະ. ໂອ້ຍ ຄິດໄວ້ແລ້ວບໍ່ນີ້? ເອົາ ສົມມຸດວ່າຄອດອອກມານີ້ ຊິໄປຢູ່ກຳຢູ່ໄພແບບໃດນີ້? ກໍໜ້າຊິໄດ້ເຮັດພວກນີ້ໃໝ່ແລ້ວ ໜ້າຊິໄດ້ແຕ່ງເຕີມໃໝ່ແລ້ວ. ແຕ່ງເຕີມບໍ່? ໂດຍ. ໜ້າຊິ ມື້ໃດວ່າງກໍໜ້າຊິໄດ້ເຮັດຊ່ອຍນຳ. ມັນຊິບໍ່ໄດ້ຢູ່ນີ້ເດ້ເນາະ. ໂດຍ. ມັນຊິມີຕຽງເນາະ. ໂດຍ. ຕຽງກໍໜ້າຊິໄດ້ເຮັດ ຕັດໄມ້ມາເຮັດ. ຕຽງມີເດ້ຕຽງ. ວ່າຊິໄປຕັດໄມ້ມາເຮັດຕອນແລງໆໜ້ອຍ. ວ່າຊິຊື້ເຫຼັກຕະປູມາຈັກໂລ ແລ້ວກໍວ່າຊິມາເຮັດໃນແຖວນີ້ແຫຼະ. ອໍ ໄປຂໍຊື້ນຳເພິ່ນໄວ້. ຕຽງອັນນັ້ນຫັ້ນນະ ພີ່ນ້ອງ ທີ່ວ່າເຄີຍ ເອີ້ນຫຍັງກໍມີ ເອີ້ນຫຍັງກໍ ມັນເປັນຢູ່ບໍ່? ຕຽງໂຕມັນມີແນວຈັບນະ. ຢູ່ມີຂາຍຢູ່ນະ ພີ່ນ້ອງ ຢູ່ສະຫວັນມີຂາຍຢູ່. ແຕ່ກີ້ເຄີຍຊື້ໄປໃຫ້ເຂົາເຈົ້າຢູ່ ບໍ່ຈິນນະ. ຕອນນັ້ນຢູ່ໃນ 270,000 ນີ້ແຫຼະ ຊື້ແຕ່ກີ້. ໂອ້ ເນາະ. ຕ້ອງໄດ້ ຄັນຊິຈູ້ໄຟຢູ່ນີ້ບັດບໍ່ມີບ່ອນຢູ່ເດ້ເນາະ ແຖວນີ້ ມັນເຕ້ຍແດ່ເນາະ. ໂດຍ. ຄົນມາຫຼາຍເດ້ ຄັນເກີດຢູ່ນະ. ແມ່ນບໍ່? ຄົນມາຫຼາຍເດ້ຕິ. ຊິໄປຢູ່ໃສເດ້ຕິ? ຄົນມາຫຼິ້ນໄພ້ເດ້. ໂອ້ ອັນນີ້ແຫຼະພີ່ນ້ອງເອີຍເນາະ ສິ່ງທີ່ເຮົາຍັງຄິດຢູ່ດຽວນີ້ ເຮົາຍັງບໍ່ຈັກເນາະ ວ່າມັນຈັກເດືອນກັນແທ້ ແລະ ມັນເຮັດໃຫ້ທາງນ້ອງໆເພິ່ນກຽມບໍ່ທັນ ກຽມບໍ່ໄດ້. ເພາະວ່າໜຶ່ງຄືໃນເລື່ອງຜ້າອ້ອມ ຜ້າອ້ອມເດ້ຊະ ໂຕນີ້ເຮົາກຽມໄດ້ໂຕນີ້ ໂຕໃດ? ຜ້າອ້ອມໄປທາງນີ້ ເພາະວ່າເພິ່ນວ່າແບບບໍ່ໃຫ້ຊື້ໄວ້ຊີ້ນະ. ອັນນີ້ເດ້ ໂດຍ ເພິ່ນວ່າຄະລຳ ເພາະວ່າຜູ້ໃຫຍ່ເພິ່ນຫຼາຍຄົນ ເພິ່ນກໍບໍ່ແນະນຳໃຫ້ຊື້ໄວ້. ແຕ່ວ່າມີເງິນມີຄຳແລ້ວມີແຕ່ເກັບໄວ້ ແລ້ວກໍບັດໄດ້ຈັ່ງຊື້ແບບນີ້ນະ. ເອົາແບບນີ້ເນາະ. ໂດຍ ແບບແຕ່ຊື່ແຕ່ຫຍັງເພິ່ນຍັງບໍ່ໃຫ້ຕັ້ງໄວ້ກ່ອນເດ້. ຊື່ນີ້ເດ້. ໂດຍ. ຊື່ນີ້ກໍມີພີ່ນ້ອງເອີຍເນາະ ແບບນີ້ກໍມີຢູ່ໃດເນາະ. ແມ່ນຄວາມເພິ່ນ ແມ່ນຄວາມນ້ອງໄຊເວົ້າຢູ່ ຜູ້ເຖົ້າຜູ້ແກ່ບ້ານເຮົາເພິ່ນຖືວ່າຊັ້ນ. ເປັນຈັ່ງໃດຕອນນີ້ ເມື່ອຍບໍ່? ແມ່ນ. ເມື່ອຍ. ໂດຍ. ອາການຕອນນີ້ເປັນໃດເນາະ? ມີແຕ່ເຈັບທ້ອງ. ເຈັບແຮງບໍ່ຕອນນີ້? ກໍບໍ່ແຮງປານໃດ. ພໍດີຢູ່ຍາກບໍ່? ໂດຍ. ເຮົາເອງກໍບໍ່ຈັກຄວາມຊິເຮັດເດ້ຊະເນາະ ບໍ່ຈັກຄວາມຊິຊ່ອຍເດ້ ແມ່ນ. ໂດຍ. ຍັງວ່າໄປຫາແພດຫາໝໍ ບັດຍັງວ່າເຮົາສຸກເຮົາສ່ຽນເນາະ. ໂດຍ. ແຕ່ວ່າຖ້າວ່າອາການແພ້ຖອກແພ້ທ້ອງມັນກໍບໍ່ຄ່ອຍມີປານໃດ ມີແຕ່ວ່າເພິ່ນຊິເຈັບທ້ອງເຈັບຫຍັງແບບນີ້. ເຂົາເປັນໃໝ່ໆ ຕະກີ້ນ້ອງສຸກເປັນຈັ່ງໃດ ແພ້ຢູ່ບໍ່? ເຄີຍແພ້ແຕ່ທ້ອງນ້ອຍຢູ່. ເປັນຈັ່ງໃດ ເປັນຈັ່ງໃດ ຮູ້ສຶກໝິ່ນຫຍັງເກາະຕອນນີ້? ຕອນນັ້ນນະ ໝິ່ນປາທູ ໝິ່ນປາທູ. ໂດຍ. ໝິ່ນປາທູ ແລ້ວຂິວຂຶ້ນມາອ້ວກເລີຍບັດນີ້. ໂດຍ. ແລ້ວກໍຟື້ນຂຶ້ນ ເມີນຂຶ້ນຕິ. ຕະກີ້ເຈົ້າບໍ່ໄດ້ເປັນເນາະຕະກີ້? ໂດຍ. ຖ້າມີທ້ອງນີ້ແຫຼະ. ໂດຍ. ໂອ້ ເອົາໆໆ ພີ່ນ້ອງເອີຍ ເນາະ ກະຄືວ່າພີ່ນ້ອງເອີຍ ເປັນຈັ່ງໃດຊະ ຄືເຫັນທາງນ້ອງວ່າໃນເລື່ອງດິນ ໄກບໍ່? ເພິ່ນ ນ້ອງກໍຍັງບໍ່ຮູ້ ເພາະວ່າເພິ່ນບອກນຳພໍ່ຂອງນ້ອງນະ. ບໍ່? ໂດຍ ເພິ່ນ ຖ້າວ່າພໍ່ເພິ່ນບອກ ຖ້າວ່າເບົາແບບຢາກເຫັນຢາກຫຍັງບອກ ເພິ່ນກໍໃຫ້ໂທລົງໄປຫາເພິ່ນກໍໄດ້ ຕິດຕໍ່ລົງໄປຫາເພິ່ນກໍໄດ້. ບໍ່ຢູ່ແຖວນີ້ແມ່ນບໍ່? ໂດຍ. ໂອ້ ເພິ່ນວ່າຍ້າຍໄປພຸ້ນ ຍ້າຍໄປພຸ້ນອີກ. ໂດຍ ເພາະວ່ານ້ອງກໍບໍ່ທັນໄດ້ໄປເບິ່ງນຳເພິ່ນນະ ມີແຕ່ວ່າເພິ່ນມາບອກມື້ເຊົ້ານີ້ວ່າມີຄົນຖາມຈະຂາຍດິນວ່າ. ເພາະວ່າທາງບໍ່ຈິດເອງກໍມີຄອມເມັນ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນຖາມຢູ່ພີ່ນ້ອງເອີຍເດີ ແຕ່ກໍບໍ່ໄດ້ມີງົບຫຼອກພີ່ນ້ອງເອີຍເນາະ. ແຕ່ວ່າມື້ນັ້ນບໍ່ຄຳເພິ່ນຖາມເນາະ. ໂດຍ. ເພາະວ່າມີຜູ້ໃຫຍ່ທາງບໍ່ຄຳເພິ່ນຖາມ ແຕ່ກໍບໍ່ຮູ້ວ່າເພິ່ນຊິຊ່ວຍແບບໃດແດ່ເນາະ. ໂດຍ. ເຮົາກໍບໍ່ຈັກນະ ຫຼືວ່າແບບຊ່ວຍເລັກໆນ້ອຍໆ ເລັກໆນ້ອຍໆ ໄດ້ສົມທົບເອົາແບບນີ້ນະພີ່ນ້ອງເອີຍ. ໂດຍ. ຫຼືວ່າຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ວຍກໍດີໃຈນຳນ້ອງເພິ່ນເນາະ. ໂດຍ. ແຕ່ເຫັນບໍ່ຄຳເພິ່ນກໍວ່າ ເຫັນເພິ່ນທັກມາຖາມເບິ່ງວ່າຊັ້ນນະ. ໂດຍ. ຢູ່ໃນເທົ່າໃດເກາະ? ແຖວນີ້ແຫຼະ ເພາະວ່າເພິ່ນບອກທາງພໍ່ນ້ອງນະ ມື້ເຊົ້ານີ້ ວ່າຈັ່ງໃດ? ເພິ່ນວ່າມີຄົນຢາກຂາຍດິນ ເພິ່ນໃຫ້ມາຖາມເບິ່ງ ລາຄາເທົ່າໃດ? ເພາະວ່າເພິ່ນເອົາຕາມແມັດເດ້. ແມັດບໍ່? ໂດຍ ສົມມຸດວ່າໄລ່ໜຶ່ງເທົ່ານັ້ນເທົ່ານີ້ ເພິ່ນກໍແທກເອົາ ຖ້າມັນດິນມັນກວ້າງຈັກໄລ່ອັນນີ້. ເພາະວ່ານ້ອງກໍຍັງບໍ່ທັນຖາມກັບພໍ່ນ້ອງລະອຽດ. ຖ້າເຮົາຈະໄດ້ 10,000 20,000 ກໍໄດ້ບໍ່? ໄດ້ຄືກັນ. ໂອ້ ແບບນີ້ໄດ້ຊະພີ່ນ້ອງເອີຍ ບໍ່ແມ່ນວ່າ ເອົ້າ ດິນຕອນນີ້ນະ ຂ້ອຍຈະຂາຍເທົ່ານີ້ເທົ່ານີ້ ບໍ່ແມ່ນເນາະ. ໂດຍ. ອີງຕາມ ເພາະວ່າລາຄາເພິ່ນນະ ເພິ່ນໄດ້ບອກທາງພໍ່ນ້ອງໄວ້ແລ້ວ ແຕ່ວ່າພໍ່ນ້ອງບໍ່ຢູ່ເຮືອນນະ ລົງໄປຫາເພິ່ນເຊົ້າ. ໂອ້ ເພິ່ນບອກໄວ້ແລ້ວລະ ນ້ອງວ່າຊິລົງໄປຖາມເບິ່ງລາຄາ ເພິ່ນບໍ່ຢູ່ເຮືອນ ນ້ອງກໍເລີຍບໍ່ໄດ້ຮູ້ເລີຍ. ໂອ້ ໂອ້ ກະຄືວ່າພີ່ນ້ອງເອີຍເນາະ ອັນນີ້ຄືຖາມໃຫ້ຮູ້ເບິດພີ່ນ້ອງເອີຍເນາະ. ໂດຍ. ອັນນີ້ກະເປັນສ່ວນໜຶ່ງເນາະ ເປັນດິນ ເປັນດິນຂອງນ້ອງໄດເນາະ. ໂດຍ. ຖ້າຫາກວ່າເນາະ ອັນນີ້ກະຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ. ຖ້າຜູ້ຫຼັກຜູ້ໃຫຍ່ເພິ່ນວ່າ ເອົ້າ ມັນຈັ່ງບໍ່ຍາກ ຕໍ່ໄປນ້ອງໆເພິ່ນບັດມີລູກມີເຕົ້າ ມີຄອບມີຄົວແລ້ວບັດຢູ່ດິນຕົວເອງບັດໄຄແດ່. ໂດຍ. ເນາະ. ໂດຍ. ອັນນີ້ຄືຄິດເຫັນແຕ່ຄາວແຕ່ກີ້ພີ່ນ້ອງເອີຍເນາະ ຄິດເຫັນກ່ອນ ຫຼືວ່າຜູ້ຫຼັກຜູ້ໃຫຍ່ເພິ່ນບອກວ່າ ຢູ່ຈັ່ງຊີ້ແຫຼະ ບໍ່ຊັ້ນຢູ່ດິນຂອງທາງນ້ອງໄລນີ້ແຫຼະ ປຸກ ມີເງິນຫັ້ນນະ ສົມມຸດວ່າມີເງິນເນາະ ປຸກຢູ່ເຮືອນນ້ອງໄລ ດິນຂອງນ້ອງໄລນີ້ແຫຼະ ກະອັນນີ້ກະສຸດແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ. ແຕ່ວ່າເຮົາມອງເຫັນອະນາຄົດ ຖ້າຫາກວ່ານ້ອງເພິ່ນສອງຄົນນີ້ແຫຼະ ຄອບຄົວໃຫຍ່ຂຶ້ນມາແລ້ວ ມີດິນມຸງດິນມັງຕົວເອງບໍ່ໄຄແນ່ເນາະ. ໂດຍ. ອັນນີ້ FC ຄອມເມັນກັນເຂົ້າມາເດີພີ່ນ້ອງເນາະ ອັນນີ້ບໍ່ຈິດເອງຍັງບໍ່ໄດ້ມີຂ່າວດີຫຍັງດອກ ພຽງແຕ່ວ່າຢາກປຶກສາ FC ລະຫວ່າງ ຖ້າບໍ່ຈິດເວົ້າວ່າ ເປີດສົມທົບເນາະ ໃນເລື່ອງດິນເນາະ ເລື່ອງດິນຂອງທາງນ້ອງເພິ່ນ ຫຼືວ່າໃຫ້ກັບນ້ອງເພິ່ນເຮັດຢູ່ດິນຂອງນ້ອງໄລນີ້ FC ຊິຄອມເມັນແບບໃດພີ່ນ້ອງເດີ. ໂດຍ. ໂຕນີ້ກໍບໍ່ຈິດຍັງບໍ່ຮູ້ເທື່ອ ແຕ່ວ່າເນາະ ມັນກໍຂຶ້ນຢູ່ການຕັດສິນໃຈຂອງຜູ້ຫຼັກຜູ້ໃຫຍ່ເພິ່ນ ຜູ້ເພິ່ນຊິຊ່ອຍ. ໂດຍ. ເອົາແນວໃດກໍໄດ້ພີ່ນ້ອງເອີຍ ຫຼັກໆຢູ່ຄືປັດຈຸບັນນີ້ເລື່ອງເຂົ້າເນາະ. ໂດຍ. ເລື່ອງເຂົ້າກັບນີ້ແຫຼະນີ້ ເລື່ອງທ້ອງນີ້ແຫຼະນີ້ສຳຄັນ. ເຂົ້າກໍຊິເບິດແລ້ວ. ເຂົ້າກໍຊິເບິດແລ້ວ ໂອ້ຍເນາະ ນີ້ແຫຼະພີ່ນ້ອງເອີຍ ເລື່ອງບ່ອນຢູ່ບ່ອນເຊົານີ້ກະເປັນບັນຫາຢູ່ເນາະ. ໂດຍ. ແຕ່ວ່າຫຼັກໆເລີຍກະນ້ອງຕຸກນີ້ແຫຼະນີ້ ເຮົາມາຄິດເຫັນນ້ອງຕຸກວ່າ ເອົ້າ ຕົກລົງມັນຈັກເດືອນກັນແທ້ເນາະ. ໂດຍ. ແລ້ວກະເວົ້າໄປສ້າງເລື່ອງທີ່ອີກ 2-3 ເດືອນ ເຮົາບັດຮູ້ແລ້ວ ເຮົາກະໄວ້ແລ້ວ ກຽມໄວ້ແລ້ວເນາະ. ໂດຍ. ໂອ້ ອີກ 2-3 ເດືອນ ສົມມຸດວ່າເຮົາມີເງິນມີຄຳນີ້ປຸບ ທີ່ພັກທີ່ເຊົ່າໃໝ່ນີ້ກະແລ້ວໄດ໋ເນາະ. ໂດຍ. ນັ້ນແຫຼະພີ່ນ້ອງ ແຕ່ວ່າເຮົາບັດບໍ່ຈັກວ່ານ້ອງເພິ່ນຈັກເດືອນກັນແທ້ບັດນີ້ຫັ້ນນະ. ໂດຍ. ອັນນີ້ກະຈັ່ງເບິ່ງນຳກັນພີ່ນ້ອງເອີຍເນາະ. ໂດຍ. ແຕ່ວ່າປັດຈຸບັນນີ້ກະຍັງບໍ່ໄດ້ມີອີ່ຫຍັງເລີຍເນາະນ້ອງເນາະ. ໂດຍ. ຍັງບໍ່ໄດ້ທ້ອນແທ້ນຫຍັງເລີຍ. ໂດຍ. ຕອນນີ້ເຂົ້າກະຊິເບິດແລ້ວບາດນີ້ ສູ້ໆ ນ້ອງຕຸກເນາະ. ໂດຍ. ອົດເອົາ ອາການກະໜັກຂຶ້ນ ໜັກຂຶ້ນ ເມື່ອຍຂຶ້ນ ເມື່ອຍຂຶ້ນແດ່ເນາະ. ໂດຍ. ມື້ນີ້ຫາຫຍັງໄດ້ກິນບັດນີ້? ນ້ອງມາແຕ່ງົມຫອຍ ໄປງົມຫອຍ. ງົມຫອຍບໍ່ເຈົ້າ? ໂດຍ. ໂອ້ ບໍ່ໄດ້ຜິດບໍ່? ຄົນທ້ອງບໍ່ໄດ້ຜິດບໍ່ຫອຍ? ນ້ອງກໍບໍ່ຮູ້ຄືກັນ. ກິນບໍ່? ເພິ່ນກໍຍັງບໍ່ທັນໄດ້ເຮັດກິນຢູ່ ແຕ່ວ່າຍັງວ່າຊິມ້ຽນຕອນແລງ. ນ້ອງລວກໝີ່ມາສັ່ງ. ເພິ່ນກໍກິນແຕ່ໝີ່ແຕ່ຫຍັງ ສ່ວນຫຼາຍເພິ່ນກໍເປັນຫອຍໄປແລ້ວ ກໍນ້ອງກໍຍັງບໍ່ຮູ້ວ່າຕອນແລງວ່າຊິເຮັດກິນຢູ່ ຈັກເພິ່ນຊິກິນໄດ້ຫຼືບໍ່ ບໍ່ຈັກ. ໂອ້ ບໍ່ເປັນຫຍັງດອກຫວາພີ່ນ້ອງເນາະ ຫອຍເນາະ. ກໍພຽງແຕ່ຈະກິນປະເພດຄືເພິ່ນບອກໃຫ້ກະລຳຫັ້ນແຫຼະເນາະ. ເພາະວ່າຖ້າວ່າແບບກະເພາະຂຶ້ນກໍໜ້າຊິມີບັນຫາ. ມັນກະເພາະຂຶ້ນຫັ້ນເດ້. ໂດຍ ເພາະວ່ານ້ອງແບບເບິ່ງໃນໂທລະສັບຕະກີ້ ກໍບອກເພິ່ນແລ້ວວ່າ ຖ້າວ່າກິນແບບ ກິນຜິດແລ້ວແບບກະເພາະຂຶ້ນແບບນີ້ແຫຼະ ມັນຊິສົ່ງຜົນກະທົບກັບນ້ອຍຜູ້ຢູ່ໃນທ້ອງຫັ້ນນະ. ລອງສຶກສາເບິ່ງຊະເດີເນາະ. ໂດຍ. ຖາມບໍ່ຈິດ ບໍ່ຈິດບໍ່ຈັກນຳເດ້ເນາະ ບໍ່ຈິດບໍ່ເຄີຍມີລູກ. ມີແຕ່ວ່າໃຫ້ລະມັດລະວັງຫັ້ນແຫຼະ. ໂດຍ. FC ເພິ່ນເປັນຫ່ວງເດີນ້ອງເດີ ເປັນຫ່ວງທັງນ້ອງຕຸກ ແລ້ວກໍນ້ອງໄຊນີ້ ຄືໃຫ້ພະຍາຍາມເບິ່ງເນາະ ເບິ່ງນ້ອງຕຸກ. ໂດຍ. ອັນໃດທີ່ວ່າມັນຍາກມັນໜັກກໍບໍ່ໃຫ້ເມຍເຮັດເດີ. ໂດຍ. ບໍ່ໃຫ້ເມຍເຮັດ. ແຕ່ບໍ່ຈິດວ່າກໍຄືເວົ້າແດ່ຫັ້ນແຫຼະພີ່ນ້ອງເອີຍ ນ້ອງຕຸກນີ້ກໍດຸໝັ່ນຢູ່ເນາະ ດຸໝັ່ນໃນການຫາຢູ່ຫາກິນ ເຮັດຫັ້ນເຮັດນີ້ຢູ່. ມື້ນີ້ກໍເສຍຫຍ້າທາງນາ. ເສຍຫຍ້າອີກບໍ່? ໂດຍ. ບໍ່ໄດ້ຍາກບໍ່? ຫາກິນໄປໄກ ໂດຍ ນ້ອງກໍບໍ່ໄດ້ເພິ່ນໄປ. ບໍ່ຕ້ອງໃຫ້ໄປ ມັນໄກກໍບໍ່ໃຫ້ໄປແລ້ວເຮີ້ຍເນາະ. ໂດຍ ມີແຕ່ໃຫ້ເພິ່ນໜຶ້ງເຂົ້ານ້ຳໃຫ້ກິນ ຖ້າຢູ່ເຮືອນນີ້ນະ. ເຈັບຂຶ້ນມາ ເຈັບຂຶ້ນມາບັດ ອ້າວ ບໍ່ໄດ້ຫາເນາະ. ໂດຍ. ໄຄແດ່ແຫຼະພີ່ນ້ອງເອີຍ ຕອນນີ້ປັດຈຸບັນນີ້ກໍຫົນທາງມັນເລີ່ມໄຄແດ່ແລ້ວເນາະ. ໂດຍ. ເລີ່ມແຫ້ງແລ້ວ ລົດໃຫຍ່ບໍ່ຈິດວ່າໜ້າຊິເອົາມາໄດ້ຢູ່ ເພາະວ່າມັນມີທາງແຍກບ່ອນເຈົ້າວ່າຫັ້ນແຫຼະ. ໂດຍ. ເຈົ້າວ່າກໍເລີຍເອົາມາຫັ້ນພີ່ນ້ອງເອີຍເນາະ ມັນມີທາງແຍກຢູ່. ໄປໄດ້ຢູ່ເດີພີ່ນ້ອງເດີ ໄປໄດ້ຢູ່. ຫຼັກໆເລີຍກໍມາຄິດເຫັນນີ້ແຫຼະນີ້ເນາະ ໂອ້ຍ ບໍ່ຈິດບັດບໍ່ໄດ້ຢູ່ຊ່ອຍທາງນ້ອງເພິ່ນຊະພີ່ນ້ອງເອີຍເນາະ. ຄັນເລື່ອງໄມ້ນີ້ຊິໄປຕັດຢູ່ໃສນ້ອງ? ລົງໄປຂໍຊື້ນຳເພິ່ນຢູ່ລຸ່ມພຸ້ນແຫຼະ. ຊື້ບໍ່? ໂດຍ ຈັກເພິ່ນຊິໃຫ້. ນ້ອງກໍບໍ່ທັນໄດ້ຖາມກັບເພິ່ນຄັກນະ ຈັກເພິ່ນຊິໃຫ້ໜ້ອຍໃຫ້ຫຼາຍນີ້ຍັງບໍ່ຈັກ. ໃຫ້ໜ້ອຍກໍບໍ່ພໍເນາະ. ໂດຍ. ເທິງຊິເຮັດຕຽງ ເທິງຊິ ວ່າເຊັດຕຽງນະ ຖ້າວ່າມັນເຫຼືອກໍຊິໄດ້ຕໍ່ທາງພຸ້ນອອກໄປແດ່ຈັກໜ້ອຍນະ. ຕໍ່ແດ່ເດ້ເຮີ້ຍເນາະ ຕໍ່ບ່ອນນັ້ນ ເອົາຜ້າຢາງຂັງເອົາເນາະ. ໂດຍ ເອົາຜ້າຢາງຂັງເອົາ ບໍ່ເອົາໄມ້ກະຈາດກັນ. ຝົນຕົກກໍປຽກບໍ່ໄດ້. ເອີ ຕ້ອງ ມັນຕ່ຳໄດ້ລະນ້ອງຊາຍເອີຍເນາະ. ໂດຍ ຄັນວ່າເຮັດເອົາສັງກະສີຕໍ່ກໍໄດ້ ຫຼືວ່າເອົາຜ້າຢາງຕິ. ໂດຍ ຕ່ຳເດ້ ອ້າຍວ່າຕ່ຳຄືເກົ່າ. ຕ່ຳຢູ່. ຮ້ອນໄດ໋ບໍ່ ຈັກໃດຮ້ອນທາງລຸ່ມ ຈັກໃດຮ້ອນທາງເທິງແລ້ວບາດນີ້. ໂດຍ ທາງລຸ່ມແມ່ນໄຟ ທາງເທິງແມ່ນແດດແລ້ວເນາະ. ໂດຍ ປະເພດພວກອັນນີ້ເດ້ ພວກໝໍ້ ໝໍ້ນີ້ກໍມັນຍັງບໍ່ໄດ້ເດ້ເນາະ ຕ້ອງແຍກເດ້ເນາະ. ໂດຍ ໝໍ້ຕົ້ມນ້ຳຕົ້ມໃນຊີ້ແຫຼະນີ້. ໂດຍ ເພິ່ນກໍຍັງບໍ່ໄດ້ມີດອກນ້ອງຕຸກເນາະ. ຍັງບໍ່ມີເບິດ. ອັນນີ້ກໍຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ ຜູ້ເພິ່ນເຄີຍຢູ່ກັນຢູ່ໃຜ ມັນຕ້ອງມີອີ່ຫຍັງນຳແດ່ເນາະ. ກໍເລີຍຍັງບໍ່ທັນໄດ້ມີສັກຢ່າງເລີຍ ທາງນ້ອງໆເພິ່ນວ່າ. ໂດຍ ບ່ອນຢູ່ບ່ອນເຊົາກໍອັນນີ້ແຫຼະເນາະ. ໂດຍ ເປັນຜ້າຫົ່ມ ເອົາປູເອົາ. ໂດຍ ເອົາຜ້າຫົ່ມປູເອົາ ພີ່ນ້ອງເອີຍເນາະ ວ່າຊິຊື້ທີ່ນອນມາໃຫ້ຄືມື້ນັ້ນແຫຼະ. ໂອ້ຍ ເງິນເບິດກ່ອນວ່າຊັ້ນ ກໍເລີຍບໍ່ໄດ້ຊື້ມາໃຫ້. ໂດຍ ເອີ ມີແຕ່ນ້ອງໄຊກໍຖ້າແຕ່ເຮັດວຽກຢູ່ແຖວໃກ້ໆເນາະ. ໂດຍ ຢູ່ແຖວໃກ້ໆ ນ້ອງເພິ່ນເຮັດໄດ້ຢູ່. ຄັກນະນ້ອງຕຸກເອີຍເນາະ. ທີແລກວ່າຊິພາກັນໄປແຕ່ມື້ເຊົ້າແຫຼະ ແລ້ວເພິ່ນວ່າມັນໄກເລີຍ ກໍເລີຍຢ່າ. ເພິ່ນວ່າຖ້າໄປຢາກໃຫ້ໄປນອນເນາະ ກໍເລີຍວ່າພາກັນຢ່າ. ຄັນໄປເຈົ້າຕ້ອງນອນໂລດເນາະ. ໂດຍ ເພາະວ່າພວກອັນໄປກ່ອນສອງຄົນເພິ່ນກໍນອນຢູ່ຫັ້ນຢູ່ແລ້ວ. ເພິ່ນແກ່ອ້ອຍໃຫ້ໄປປູກ. ໄກເນາະ. ໂດຍ ຢູ່ບ້ານນາຂາມ. ຢູ່ທ່າຂາມ. ປະມານຈັກຊົ່ວໂມງໄປຮອດ? ຖ້າວ່າໄປແຕ່ພີ້ກະ 7 ໂມງກໍໄປພຸ້ນກໍມີ 9 ໂມງ 10 ໂມງກໍມີ. ອໍ ໂຕ ແບບນ້ອງເຄີຍປູກອ້ອຍກໍເຜີໆກິນເຂົ້າເພນກໍໄດ້ປູກເລີຍນະ. ໂອ້ໂຫ ແບບເພື່ອມາຮອດພີ້ກໍ 8 ໂມງກາງຄືນກໍມີ ເພື່ອໄດ້ມາຮອດ. ໂອ້ ເພາະວ່າທາງມັນກໍຍາກເດ້ ທາງບໍ່ແມ່ນ ມັນບໍ່ໄດ້ງ່າຍ. ມັນໄກເນາະ. ໂດຍ ໂອ້ ບໍ່ໄດ້ ບໍ່ໄດ້ ພີ່ນ້ອງເອີຍເນາະ ບໍ່ທຳມະດາ. ນ້ອງຕຸກບໍ່ແຮງນະ ຢ້ານເດ້ເນາະ ນ້ອງຕຸກເນາະ. ຢ້ານເດ້. ບໍ່ໄດ້ໄປໄກ ບັດນີ້ໄປແຖວເຂດ ໄປແຖວເຂດຕົວເຮົາແມ່ນໄປເຫັນເມື່ອວານນີ້. ໂອ້ ເພາະວ່າໄປຖາມຫົວໜ້າເພິ່ນວ່ານີ້ ເພິ່ນກໍວ່າບໍ່ທັນໄດ້ໄປໄກ ຄັນໄດ້ປູກຫັ້ນນະ. ກໍຕ້ອງໃຫ້ໄປແຖວນີ້ແຫຼະ ຖ້າວ່າໄປຕັດອ້ອຍເພິ່ນໃຫ້ໄປໄກ ກໍເລີຍນ້ອງກໍເລີຍບໍ່ໄດ້ໄປ. ໂອ້ ລົມເນາະ ນັບມື້ລົມໄດ້ເດ້ນີ້. ໂດຍ ຄັນວ່າທາງນ້ອງໆເພິ່ນເອົາຜ້າຢາງເຮັດຫຼັງຄານີ້ ໂອ້ຍ ປິວບໍ່ແມ່ນງ່າຍເນາະ. ໂດຍ ຫາກລົງທາງໃຕ້ພຸ້ນເນາະ ນ້ອງເນາະ ເລື່ອງດິນເນາະ. ໂດຍ ເລື່ອງດິນ ແຕ່ວ່າຍັງບໍ່ຮູ້ລາຄາເນາະ. ໂດຍ ເພາະວ່າລາຄາເພິ່ນເວົ້າກັບທາງພໍ່ຂອງນ້ອງ ເພິ່ນບອກ. ອັນນີ້ບໍ່ຈິດຍັງບໍ່ຈັກເດີພີ່ນ້ອງເນາະ ຍັງບໍ່ຈັກ ເຫັນທາງນ້ອງເພິ່ນບອກວ່າ ເອົ້າ ມີຄົນຢາກຂາຍດິນວ່າຊັ້ນ ເພາະວ່າທາງເຮົາເອງກໍຖາມເຜື່ອໄວ້ເນາະ ເທື່ອກໍບໍ່ໄດ້ມີງົບເດີ ຖາມເຜື່ອໄວ້ ເພາະວ່າຢ້ານວ່າ FC ເພິ່ນຢາກຈັກ ໂດຍ ມີຊັບສິນເປັນຂອງຕົວເອງ ບັດຄືຊິໄຄແນວໃດເນາະ. ໂດຍ ລູກເຕົ້າຊິດິນຢູ່ແບບໃດ ຊິຮ້ອງແບບໃດກໍບໍ່ຢ້ານຜູ້ໃດເນາະ. ໂດຍ ອັນນີ້ໄຄແນ່ດອກ ໂອ້ຍ ລູກນ້ອງຕຸກວ່າຊັ້ນເນາະ ຂີ້ດື້ໄຫ້ນຳແກ່ ນອນກໍບໍ່ຫຼັບແຖວນີ້ວ່າ ບໍ່ແຮງອີກເນາະ. ໂດຍ ນ້ອຍໆຫັ້ນນະ ແຈ້ງມານຳມາໄດ້. ເພິ່ນກໍມາຫຼິ້ນນຳຢູ່ ເພິ່ນມາເດິກໆ ຜູ້ມື້ເຊົ້ານີ້ມາປຸກເຮົາ. ແຕ່ 6 ໂມງເພິ່ນມາ. ໂຍ ເນາະ ນອນກໍບໍ່ໄດ້ມີຫຍັງບໍ່ນ້ອງ ຢູ່ແຖວນີ້ ເອົາແຕ່ຂັງບໍ່ ຫຼືວ່າເອົາລົງບໍ່ ຫຼືວ່ານອນຊີ້ເລີຍ? ບໍ່ໄດ້ເອົາລົງ ແບບນີ້ເລີຍ. ໂດຍ ບໍ່ໄດ້ມີຝາເດ້ພີ່ນ້ອງເອີຍເນາະ ບໍ່ມີປະຕູເດ້ນີ້ເນາະ. ໂອ້ ເອົາ ຢູ່ກັນແບບນີ້ໄປກ່ອນແລ້ວຊັ້ນເນາະ. ໂດຍ ໂອ້ຍ ເນາະ ນັ້ນແຫຼະຊັ້ນ ມີແຕ່ຈຸໄຟນັ້ນແຫຼະ ເຮັດຢູ່ເຮັດກິນເດີນ້ອງໄຊ. ໂດຍ ຕົ້ມຫອຍບໍ່ເຈົ້າວ່າ? ໂດຍ ວ່າຊິຕົ້ມຫອຍ. ເອີ ໄດ້ຫຼາຍຢູ່ບໍ່? ໂດຍ ໄດ້ຫຼາຍຢູ່. ເອີ ເອົາ ຈັດການເດີນ້ອງໄຊເອີຍ ເນາະ ຢ່າວ່າທາງນ້ອງຕຸກຢາກດອກ ພີ່ນ້ອງເອີຍເນາະ. ເອົາ ນີ້ເດ້ພີ່ນ້ອງເນາະ ບ່ອນພັກບ່ອນເຊົາເພິ່ນກໍໄດ້ ກໍຊິເປັນນີ້ ໂອ້ຍ ກະບາບເສົາເດ້ເນາະ ເສົາເພິ່ນນ່ະນະ ພີ່ນ້ອງເອີຍເນາະ. ສຸດຍອດ ເສົາເຮືອນ ເສົາເຮືອນເພິ່ນເນາະ. ບ່ອນນ້ອງເພິ່ນຢູ່. ເນາະ ລົມກະພັດພີ່ນ້ອງເອີຍເນາະ ຕົວໆຕຽດໆຢູ່ໄດ໋ແຖວນີ້ເນາະ. ໂອ້ ເອົາ ເປັນກຳລັງໃຈໃຫ້ ສູ້ໆຫັ້ນແລ້ວເນາະ ນ້ອງຕຸກເອີຍເນາະ. ຕັ້ງຈິດຕັ້ງໃຈ FC ເພິ່ນໃຫ້ກຳລັງຈິດກຳລັງໃຈມາຫຼາຍເນາະ ນ້ອງຕຸກເອງກໍໄດ້. ທາງບໍ່ຈິດເອງກໍເປັນອີກໜຶ່ງກຳລັງໃຈໃຫ້ເນາະ. ຊິໄດ້ນີ້ ກະຕອບເພິ່ນເນາະ. ໄປພີ່ນ້ອງເອີຍ.